ໄປໃສນີ້? ໄປ ໄປຟາກເຊບໍ່? ແມ່ນ. ໂອ້ຍ ທາງລູກພ້ອມເນາະ. ພຸ້ນ ເອົາແລ້ວ ຜູ້ນີ້ແມ່ທ່ານ ຢ່າພາໄປ. ໂອ້ຍ. ໄປໄຮ່ບໍ່? ໂປະປີໃດ? ໂອ້ ໂປະປີໃດເດ້ ເຮົາຕ້ອງສະປີກເປັນພາສາເຂົາເຈົ້າເດ້. ຖາມໄປໄຮ່ບໍ່ ຍັງກວາຍໂຫເລິກໆຢູ່. ເອີຍ ກໍໂປະປີໃດເນາະ. ກຸຍ ກຸຍອາແຕ້ບໍ່ ອາຈ້ອຍນີ້ ຈ້ອຍບໍ່? ອາຈ້ອຍ. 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 ໄປ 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 ຍ່າງນຳຫຼັງ ໂຜ ໂຜໄປກ່ອນ ເມຍ່າງນຳຫຼັງ. ອ້າຍ ມື້ແລງແບະຟືນມາພ້ອມ ອອງຟືນມາ. ນົກນີ້ເຂົາເຈົ້າລ້ຽງຫຼາຍໆເນາະ ມັນຮ້ອງມ່ວນ. ເຂົາເອີ້ນຈຳນົກຫຍັງອັນນີ້? ພາສາແຖວນີ້ເອີ້ນນົກຫຍັງ? ຈຳນະ ຈຳບໍ່ ແມ່ນນົກ ອາເຈ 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 ອາເຈມາ ໜໍ່ມາ ອາປົວ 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 ເຈອາປົວ ອາເຈອາປົວ. ອາເຈອາປົວ ເຂົາຊື້ກັນໂຕເທົ່າໃດ? ໂຕນີ້ ໂຕໜຶ່ງນີ້ປະມານ 2 ລ້ານ 2 ລ້ານ 2 ລ້ານປາຍ. ໂອ້ໂຫ ເກີດເອງຕາມທຳມະຊາດ ຕາມໜ້າບ້ານ ໂດຍບໍ່ໄດ້ເຂົ້າປ່າກໍເຫັນແລ້ວ. ຜັກ ນີ້ ຜັກນອກ ໂບະໜ້ອຍກະຈີ. ຮະ? ຜັກຫຍັງຈະເອີ້ນນີ້? ອາຣອບ ອາຣອບ. ຜັກນອກ ຜັກນອກ. ເຈົ້າຮູ້ຈັກເນາະ ພາສາເຮົາເນາະ. ຜັກນອກ ຮູ້ຈັກ. ອາຣອບ ອາຣອບ. ອໍ ເຂົາເອີ້ນອາຣອບ ອາຣອບ ຈະແຕກຕ່າງກັບພາສາຕຣີເດ້. ຕຽງຈົນຕົກວັນກ່ຽວເນາະ ເຂົາເອີ້ນລົງມາ. ເຮົາມາ ເຮົາມາ. ເຮົານີ້ແມ່ນພາສາຫວຽດເນາະ. ພາສາຫວຽດ ເຮົາມາ ອາຣອບ ອາຣອບ. ມາມື້ນີ້ໄດ້ຄຳສັບໃໝ່ນະ. ອັນນີ້ຄືຜັກເນາະທີ່ຄົນເຮົາກິນ ແລ້ວກໍຂາຍຫຼາຍໃນທ້ອງຕະຫຼາດ ເຂົາເອີ້ນວ່າອາຣອບ. ແຖວນີ້ອາຣອບນີ້ແມ່ນຜັກອັນນີ້ເດີທຸກຄົນເດີ. ພີ່ນ້ອງຊາວໄທກໍໜ້າຈະຮູ້ຈັກກັນດີນະ ອາຣອບ. ຄືເຮືອນຍາດຕິພີ່ນ້ອງດຽວກັນບໍ່ໄດ້ນີ້ນະ ແມ່ນໝົດລະນີ້. ສັງເກດອັນນີ້ ສິ່ງທີ່ເຮົາເຫັນນີ້ຈະແມ່ນເຮືອນຂອງບ່າວຄຸຍ ບ່າວຄົມ ບ່າວຄົມເຜົ່າກະໂດນີ້ ແລ້ວນ້ອງຊາຍລາວກໍຊື່ຄຸຍ ແລ້ວກໍເປັນເຮືອນພໍ່ເຖົ້າຂອງບ່າວເຕີມ. ສາມຫຼັງຄາເຮືອນປຸກຕິດຕໍ່ກັນເລີຍໄດ໋ ຈະເປັນໂຄຕໍ່ເຮືອນກັນນະ. ຄອບຄົວອ້າຍ ຄອບຄົວນ້ອງ ຄອບຄົວນ້ອງອີກ ຈັ່ງຊີ້ແຫຼະ ຢູ່ນຳກັນຢູ່ນີ້ຕິດຕໍ່ໜ້ອຍໜຶ່ງ ສາມາດຍ່າງແຕ່ລະເຮືອນໄປໂດຍແບບດຽວກັບໂຄເລີຍ ແບບດຽວກັບສະພານ. ອັນນີ້ເຂົາເອີ້ນວ່າເຜົ່າປະໂກະ ເຮືອນຫຼັງຍາວ ເຜົ່າກະໂດ ເຮືອນຫຼັງຍາວ. ພຸ້ນເຖົ້າພໍ່ເພິ່ນຊ່າງຕີເຫຼັກ ຫຼາຍໆຄົນກໍໜ້າຈະເຫັນຢູ່ໃນວິດີໂອທີ່ເຂົາເຈົ້າເອົາເຫຼັກເສດຈາກຂຸມບູມ ຈາກລະເບີດມາຕີເປັນມີດເປັນພ້າ. ນີ້ຄືເຮືອນລາວແຫຼະນີ້ ຢູ່ນຳກັນແບບຫຼາຍຄອບຄົວເລີຍ 10 ປາຍຄົນ 10 ປາຍຊີວິດຢູ່ນຳກັນຢູ່ນີ້. ໄດ ຄັນໄດເຮືອນກໍຂຶ້ນທາງນັ້ນແດ່ ຂຶ້ນຄັນຢູ່ນີ້ແດ່ ຂຶ້ນຢູ່ຫັ້ນແດ່ນີ້. ເອົາ ສະບາຍ. ອັນນີ້ຄືວັດທະນະທຳເຜົ່າກະໂດນະ. ໂອ້ ໄປໃສນີ້? ໄປ ໄປຟາກເຊບໍ່? ແມ່ນ. ໂອ້ຍ ທາງລຸພ້ອມເນາະ. ໄປ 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 ລຸທາງໜ້າຜູ້ໜຶ່ງ ທາງຫຼັງສອງ. ເອົາຟະໄປພ້ອມ. ອັນນີ້ຄືໄປນີ້ເອົາຂຶ້ນແພ. ໂອ້ ເອົາໄປ ໄປ ໄປ. ໂອ້ ຢູ່ພີ້ເນາະ ບ່ອນແຕ່ງຢູ່ຄົວກິນຢູ່ພີ້ນີ້. ຕາຈ່າບ່ອນໃນ ກະໂຕເທົ່າໃດ? ບັດ ບັດ. ຜັກເນາະ ເຂົາເຈົ້າດື່ມນ້ຳໂດຍເອົານ້ຳລິດມາ ແລ້ວກະມີໝໍ້ກອງນ້ຳໄດ໋. ອັນນີ້ກໍເປັນໝໍ້ກອງນ້ຳສະອາດ ເຂົາເຈົ້າຈະດື່ມຜ່ານການກອງຂ້າງໃນ. ສຳລັບຕອນເຊົ້າມື້ນີ້ຂ້ອຍກໍບໍ່ໄດ້ຢູ່ເຫິງທຸກຄົນເດ້ ຢູ່ໃນບ້ານນີ້ ເພາະວ່າເຂົາເຈົ້າກໍກຽມໄປໄຮ່ໄປສວນໄປເວະເພີການມັນທຸກຄົນ. ຂ້ອຍກໍຊິໄດ້ເດີນທາງໄປພ້ອມກັບຊາວບ້ານທີ່ຈະຫາມເຊໂປນໄປພຸ້ນລະ ໄປຊື້ເຄື່ອງຊື້ຂອງ ໄປຢາມຍາດຕິພີ່ນ້ອງ. ຂ້ອຍຊິພາທຸກຄົນໄປເບິ່ງບັນຍາກາດໃນການເດີນທາງຫາມນ້ຳນະ ໃນເຂດຊົນນະບົດ. ທີ່ທຸກຄົນເຫັນຫຼັກສູງໆ ຈະແມ່ນຫຼັກຄືສັນຍານໂທລະສັບເດີ. ຊີ້ໄດ໋ ບ້ານເຮືອນຂອງຊາວບ້ານແຖວນີ້ ຕັ້ງລໍລຽບໄປຊີ້ລະ. ສ່ວນຫຼາຍກໍມີແຕ່ເຮືອນຫຼັງຍາວໆ ຫຼັງສູງໆ ເພາະວ່າໜຶ່ງມາ ມັນຄືແມ່ນ້ຳເຊໂປນ ເຂົາປ້ອງກັນຢ້ານນ້ຳຖ້ວມນະ. ອັນນີ້ຄືເສັ້ນທາງເຂົ້າບ້ານນະ ເຂົາເຈົ້າຈະເທໄດ໋ ຕົກແບ່ງເຊື່ອກັນເຮືອນລະຈັກແມັດ ຈັກແມັດ ປະມານນີ້ແຫຼະ ເພື່ອສະດວກສະບາຍໃນການເດີນທາງໃນຍາມໜ້າຝົນ. ນີ້ ເຂົາເຈົ້າຈະປູຊີມັງເລີຍຢູ່ນີ້. ອັນນີ້ຄືຄວາມສາມັກຄີຂອງໝູ່ບ້ານຕະໂລຍ ເມືອງສະໝວຍ ແຂວງສາລະວັນ ທຸກຄົນເດ້ ເປັນບ້ານຂອງຊົນເຜົ່າກະໂດ. ນີ້ໄດ໋ ຊຸມເຮົາຊິຂ້າມນ້ຳເຊໂປນນີ້ແຫຼະ. ແມ່ນ້ຳໂຕນີ້ຈະໄຫຼຜ່ານເມືອງເຊໂປນ ໄຫຼຜ່ານຫຼາຍໆເມືອງ. ນີ້ ຊ່ວງນີ້ຝົນຕົກ ນ້ຳຈະຂຸ້ນ ນ້ຳກໍຈະຫຼາຍໄດ້ໜ້ອຍໜຶ່ງ. ນີ້ ໄປ ຈັ່ງຊີ້ແຫຼະ ຊາວບ້ານແຖວນີ້ ໄປໆມາໆ ໂດຍຂ້າມແມ່ນ້ຳເຊໂປນນີ້ແຫຼະ ກະມີຄວາມສ່ຽງຢູ່. ບໍ່ໄດ້ ບືນດິນຊາຍແຫຼະ. ເດີນທາງເລາະຕະຝັ່ງເຊ. ໂອ້ຍ ອຶດ ຫູ້ ຄັກໆ ທາງນີ້ ເລາະໄປຕາມນີ້ໄດ໋. ເອີຍ ໂອ້ ໂທ້ ເສັ້ນທາງໂຫດພໍແລ້ວ. ເອີຍ ໂອ້ ໂອ້ ຂີ່ແພໄດ້ທຸກຄົນເອີຍ. ຮະ ນີ້ແຫຼະການເດີນທາງ ເຮົາມາເບິ່ງການເດີນທາງກ່ອນ. ໂອ້ ໂອ້ ສອງສາມຄັນ ລົດຈັກສາມຄັນ ຜູ້ໄປໄຮ່ໄປສວນ. ເອົາແລ້ວ ຜູ້ນີ້ໄມ່ທັນ ຢ່າພາໄປ. ຮະ ໂອ້ຍ ເອົາ ອັນນີ້ຄືການເດີນທາງລະຫວ່າງບ້ານຕະໂລຍໄປຫາບ້ານສະໝວຍ ເມືອງສະໝວຍ ແຂວງສາລະວັນ. ຂົນສົ່ງໄປນີ້ໄດ໋ ຢູ່ພຸ້ນຈະເປັນ ອັນເບື້ອງນັ້ນຈະເປັນແພໄມ້ ເບິ່ງນະ. ຮະ ໄດ ຍັງຜູ້ນີ້ບໍ່? ໄປເລີຍບໍ່? ຮະ ອໍ ໄປ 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 ເອົາ ລະວັງໄດ໋ ລະວັງໄດ໋. ເອົາ ເຮັດ ຂຶ້ນອີກ ຂຶ້ນອີກ ເຮັດ ຫຶມ ເອົາ ອີ່ແມ່ບໍ່ທັນຂຶ້ນບໍ່? ໄປ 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 ຊິໄດ້ການເດີນທາງນະ. ຮະ ອໍ ຊັ້ນໆ ແມ່ນຫຶ່ນເດ້. ນີ້ເພິ່ນຊິເຮີແມ່ຜູ້ນີ້ຂຶ້ນກ່ອນ. ໄປເລີຍບໍ່? ຂຶ້ນເລີຍເນາະ. ຮະ ເອົາ ແມ່ຜູ້ນີ້ລົງແລ້ວ. ເອົາ ທັງລົດຈັກທັງຄົນ. ເອົາ ເບິ່ງເອົາເດີ ພໍ່ແມ່ພີ່ນ້ອງເດີ. ນີ້ ອັນນີ້ຄືການເດີນທາງລະຫວ່າງບ້ານກັບບ້ານນະ ຂ້າມແມ່ນ້ຳເຊໂປນ ຢູ່ທີ່ເຂດເມືອງສະໝວຍ ແຂວງສາລະວັນ ດິນແດນລາວໃຕ້. ແຕ່ລະມື້ ແຕ່ລະມື້ ຊາວບ້ານນະ ໄດ້ໄປແບບນີ້ແຫຼະ. ການໄປການມາ ຜູ້ຄົນກໍເຮັດໄຮ່ຢູ່ຟາກເບື້ອງນັ້ນ ກໍຕ້ອງໄດ້ຈຳເປັນທ່ຽວໄປທ່ຽວມາທຸກມື້ທຸກມື້ແຫຼະ. ໄປ ໃຊ້ເວລາໄດ໋. ໂອ້ ຈະມີແພຢູ່ສອງລຳ ແພໂຕໜຶ່ງໃຊ້ ໄດ້ແຕ່ເອົາບັນຈຸຄົນໄປນະ. ນີ້ໄດ໋ ເຂົາເຈົ້າໃຊ້ສາຍໂຕນີ້ໄດ໋ ສຳລັບດຶງແພໄປໄດ໋ ໃຊ້ແຮງງານຄົນແລະດຶງໄປ. ສຳລັບການໄປການມາ ແລະແພໂຕນີ້ແຫຼະຈະຂ້າມໄປຝັ່ງເບື້ອງນັ້ນ ແລະຄົນຢູ່ເບື້ອງນັ້ນຈະມາຝັ່ງພີ້ ຕ້ອງລໍເຮືອແພໄປຮອດພຸ້ນ ແລ້ວກະຄົນລົງແລ້ວ ແລ້ວກະຄົນເບື້ອງນັ້ນກໍຈະຂຶ້ນມາພີ້ນະ. ແລ້ວກະທີມງານນີ້ກໍຈະໄດ້ໄປອີກ ໄປໆມາໆ ຊີ້ແຫຼະທຸກຄົນເອີຍ ສະຫຼັບໄປສະຫຼັບມາ. ອັນນີ້ຄືການໄປການມາຂອງ ຢູ່ໃນຂົງເຂດນີ້ແຫຼະ ຂອງຄົນເຂດນີ້ ແນວນີ້ທຸກມື້ນະ. ຂຶ້ນໄປບາດ. ອຸ້ມລູກອຸ້ມ ສາມຄັນເນາະ. ສີ່ຄັນເລີຍ ສີ່ຄັນເລີຍບໍ່? ໄປດຶງ ໄປດຶງໄປ. ເອົາ ນີ້ຫ້າຄັນເລີຍໄປບາດນີ້. ແພລຳນີ້ຈະບັນທຸກລົດຈັກ ທັງຄົນພ້ອມ. ສຳລັບແພໂຕນັ້ນລະແມ່ນບັນທຸກຄົນນະ ສອງ ສີ່ ຫົກ ເຈັດຄົນຢູ່ຫັ້ນ. ເຂົາເຈົ້າຈະເດີນທາງໄປພ້ອມກັນເລີຍໄດ໋ນີ້. ເອົາເຮັດ ອຶບ ໂອ້ ມັນໜັກລົດເນາະ. ເອົາ ໄປບາດນີ້. ດຽວຜູ້ໂດຍສານຢູ່ເຮືອນະ ກໍຈະຢູ່ແພນະ ກໍຈະດຶງເຊີນີ້ໄປຈົນຮອດຝັ່ງເບື້ອງນັ້ນລະ. ຄັກເວີຍ. ອ້າວ ອັນນີ້ຄືການສັນຈອນນະ. ຍັງຊຸມເຮົາສາມຄັນບາດນີ້ລົດຈັກ. ເອົາ ດຽວເຂົາເຈົ້າກັບມາເອົາຊຸມເຮົາ. ໂອ້ ເອົາຝາໄປພ້ອມເດ້ຜູ້ນີ້ ເອົາໄປມຸງຖຽງໄຮ່ຖຽງນາໄດ້ນີ້. ເອົາ ຄັກໆໆ. ຢູ່ລຸ່ມພຸ້ນຈະເປັນນ້ຳຕົກຕາດເດີ ສຽງນ້ຳດັງທຶນໆຢູ່ພຸ້ນ. ນ້ຳຕົກຕາດວັງຕະໂລຍນີ້ແຫຼະທຸກຄົນ. ໄດ໋ ຜູ້ເຮືອແພໂຕເປັນໄມ້ນີ້ໄປໄວກວ່າ ເພາະວ່າບັນຈຸແຕ່ຄົນມັນມີໜັກປານເລີຍ. ໃນການໄປນີ້ນະ ຖ້າວ່າຢູ່ໃນກໍລະນີທີ່ວ່າເຮົາມາຜູ້ດຽວນີ້ ແພຢູ່ຝັ່ງເບື້ອງນັ້ນເຮົາໄປບໍ່ໄດ້ເລີຍ. ເຮົາຈະໄດ້ນັ່ງຖ້າຈົນມີຄົນເອົາແພມາ ເຮົາຈຶ່ງໄດ້ໄປ. ຖ້າວ່າແພສອງລຳນີ້ຢູ່ຟາກເຊເບື້ອງນັ້ນນະ ເຮົາກໍນັ່ງຖ້າທຸກຄົນ. ແຕ່ວ່າທຸກໆຊົ່ວໂມງ ມັນກໍຈະມີຄົນທ່ຽວໄປທ່ຽວມາຢູ່ຕະຫຼອດນະ ມັນກໍມີເຖິງ ຄັນວ່າຖ້າເຫິງ. ຮອບສຸດທ້າຍ ຍັງເຫຼືອຊຸມເຮົາສາມຄົນບາດນີ້. ບໍ່ຄຸຍ ຂັບລົດຄ່ອຍຂຶ້ນ. ຄັນສຸດທ້າຍ ຄັນສຸດທ້າຍ ສາມອ້າຍນ້ອງເຮົາເຮັດ ນີ້ ໂອເຄບໍ່ບາດນີ້? ສາມຄັນເນາະ ຮອບສຸດທ້າຍ. ເຂົ້າໝົດກະອອກບໍ່ໄດ້ໄດ໋. ຄັນວ່ານ້ຳຫຼາຍນີ້ ເຂົ້າໝົດນີ້ກໍໄປບໍ່ໄດ້ແມ່ນບໍ່? ໄປບໍ່ໄດ້. ຢືມ ອົດເອົາ ອົດເອົາບໍ່? ແມ່ນ. ກິນໝີ່ກິນອັນນັ້ນແຫຼະເນາະ. ກິນໝີ່ກິນເຝີໄປນຳໝູ່ນັ້ນລະ ກິນໄຂ່. ຍະໃດ ໃຫ້ນ້ຳລົງແລ້ວຈຶ່ງອອກໄປຊື້ເຂົ້າໄດ້. ຊິໄດ້ການໄປການມາແຖວນີ້ໄດ໋ ຍະໃດ. ເອົາ ທຸກຄົນເອີຍ ອັນນີ້ຄືການຄົມມະນາຄົມຂົນສົ່ງທາງນ້ຳ. ອັນນີ້ຄືລຳແມ່ນ້ຳເຊໂປນ ຢູ່ທີ່ເມືອງສະໝວຍ ແຂວງສາລະວັນ ກໍເປັນດິນແດນລາວໃຕ້. ອັນນີ້ແຫຼະ ການໄປການມາໃນແຕ່ລະມື້ ຊາວບ້ານນີ້ຕ້ອງໄດ້ທ່ຽວໄປທ່ຽວມາຈັ່ງຊີ້ລະ. ຄືບ່າວຄຸຍເວົ້າວ່າ ມື້ເລີເຂົ້າສານໝົດ ອອກໄປຊື້ບໍ່ໄດ້ເດ້ ແຖວຫ້າງຮ້ານ ແຖວແຄມທາງ ກໍຈຳເປັນໄດ້ຢືມອ້າຍຢືມນ້ອງ. ຖ້າວ່າອ້າຍນ້ອງບໍ່ມີ ແລ້ວກໍຈຳເປັນໄດ້ກິນໝີ່ຖ້າຈົນນ້ຳລົງທຸກຄົນ. ເອົາ ເຂົາກໍເຄີຍຢູ່ແລ້ວ ແຕ່ກໍເປັນໄປໄດ້ຢູ່ທຸກຄົນ ຖູໆໃສ່ ສູ້ຊີວິດເພື່ອມັນນະ. ນີ້ໄດ໋ ການສັນຈອນໄດ໋ ຄັກ. ມາເຫັນບັນຍາກາດກໍແບບບ້ານເຮົາໃນຍຸກຕະກີ້ນະ. ອ້າວ ຮອດຝັ່ງເບື້ອງນີ້ລຽບຮ້ອຍບາດນີ້. ແຕ່ວ່ານ້ຳຫຼາຍນະ ຂ້ອຍບໍ່ກ້າເອົາໄປເດ້ ຢ້ານທຸກຄົນ ຢ້ານຕົກນ້ຳ. ເຕີມ ເຮັດຈັ່ງຊີ້ໄດ໋ ເພື່ອຊິໄດ້ຂຶ້ນໄດ້ລົງ. ເຢັບໄວ້ ເຮັດ ໄປເລີຍ. ສອງຄັນພ້ອມກັນແລ້ວບໍ່? ເອົ້າ ຕຶ້ມ. ໃນທີ່ສຸດເຮົາກໍເດີນທາງມາຮອດຝັ່ງນີ້ລຽບຮ້ອຍທຸກຄົນເອີຍ. ໄດ້ມັດໄວ້ບໍ່ບາດນີ້? ຢ່າມັນໄຫຼໄປເນາະ. ຖ້າວ່າຄົນຈະມາຕະພຸ້ນແລ້ວ ຕ້ອງໄດ້ລໍຖ້າ ລໍຖ້າຄົນຢູ່ພີ້ເອົາໄປໄດ້ ຈັ່ງໄດ້ໄປໄດ້ເດ້. ອ້າວ ມັດໄວ້ ຢ່າມັນໄຫຼໄປ. ແພໄມ້ຕົວນັ້ນເຂົາເຈົ້າກໍມັດໄວ້ຢູ່. ນີ້ມີງ່າຍແລ້ວກໍມີຍາກທຸກຄົນເອີຍ. ພໍໄປພໍມາຢູ່. ເອີຍ ຮອດຝັ່ງຕະຫຼອດປອດໄພທຸກຄົນເອີຍ. ໃນທີ່ສຸດເຮົາກໍເດີນທາງມາຮອດພີ້ລະ ບ້ານ ອັນນີ້ເປັນຂອບເຂດບ້ານສະໂມຍນີ້ ປະເຊໂປນ ເບິ່ງນີ້ລະ ເບິ່ງຖະໜົນຫົນທາງເລີຍ. ທາງຍາກໆເລີຍເຕີບ. ໄປໄຮ່ບໍ່? ໄດ້ ເອົາ ອັນນີ້ຄືທຳມະຊາດຢູ່ເຂດພູດອຍທຸກຄົນເອີຍ. ຈອດລົດໃຫ້ທຸກຄົນຊົມວິວນຳ. ນີ້ ພູນີ້ກໍຈະຫຼາຍໆໜ່ວຍໄດ້. ອັນນີ້ຄືແມ່ນ້ຳປະນີ ນີ້ທີ່ໄຫຼມາແຕ່ພຸ້ນແຫຼະ ບ້ານພິນເຊທຸກຄົນ. ຕົ້ນກຳເນີດມາຈາກບ້ານພິນເຊເດີ ກໍໄຫຼລ່ອງໄປຈອດກັບແມ່ນ້ຳເຊໂປນຢູ່ຫັ້ນລະ ຢູ່ລຸ່ມບ້ານຕຶບຫັ້ນນະ. ແມ່ນ້ຳເຊໂປນຈະຢູ່ໃນລະຫວ່າງພູອັນນີ້ ນີ້ ໄຫຼມາຈອດກັນຢູ່ນີ້ ແລ້ວພູອັນນັ້ນເຂົາເອີ້ນວ່າພູກຣຽງບໍ່ ພູ ຫຼືວ່າຢູ່ບ້ານບໍ່ຄົມ ບ້ານຕະໂລຍ ບ່ອນຂ້ອຍໄປນອນຫັ້ນເດ້. ມັນກໍຈະຍາວຢຽດພຸ້ນລະ ຈົນສອດກັບເມືອງສະໂມຍພຸ້ນໃດ໋ ເປັນສາຍພູທີ່ໃຫຍ່ທຸກຄົນເອີຍ. ສິ່ງໂຕເຫຼືອງໆນີ້ຄືທຸກຄົນເຫັນນີ້ຈະເປັນໄຮ່ຊາວບ້ານ ນີ້ ເລີ່ມບ້ານແຕ່ພຸ້ນແຫຼະ ເລີ່ມມາແຕ່ບ້ານພຸ້ນ ຕາມເປີ້ນພູບ່ອນຕ່ຳໆນີ້ ເຂົາເຈົ້າຈະຖາງໄຮ່ເຊີ ຢູ່ເທິງກໍເປັນປ່າໄມ້ທີ່ຕຶບນະ ກໍເປັນບ່ອນທຳມາຫາກິນຂອງຊາວບ້ານຢູ່ຂອງເຂດນີ້ແຫຼະ. ກໍມີກ້ອນຫີນກ້ອນເຜລີສະຫຼັບຊັບຊ້ອນກັນໄປເປັນປ່າ ສ່ວນຫຼາຍກໍເປັນປ່າດອກແຄມ ເປັນປ່າແຄມ ປ່າເຫຼົ່າ ປ່າໜໍ່ໄມ້ພຸງໄມ້ພາງທຸກຄົນເອີຍ. ຊາວບ້ານຖາງໄຮ່ຢູ່ລຸ່ມໆ ແລ້ວກໍປຸກຖຽງຢູ່ເລີຍ ຜູ້ບາງຄົນກໍດຳລົງຊີວິດຢູ່ຫັ້ນຈົນວ່າພຸ້ນແຫຼະ ຈົນກ່ຽວເຂົ້າ ຫົນເຂົ້າແລ້ວ ເຂົາເຈົ້າຈຶ່ງໄດ້ເມືອນະ. ເອົາ ອັນນີ້ກໍເອົາມາຝາກທຸກຄົນຕາມເຄີຍທຸກຄົນ. ບັນຍາກາດງາມໆ ສາຍລົມພັດເຢັນເບົາໆ. ເອົາ ໂອເຄທຸກຄົນເອີຍ ອັນນີ້ຄືສີສັນການເດີນທາງໃນຕອນເຊົ້າມື້ນີ້ນະ. ຂ້ອຍເດີນທາງອອກມາແຕ່ບ້ານຕະໂລຍ ເມືອງສະໂມຍ ແຂວງສາລະວັນ ໂດຍຂ້າມແມ່ນ້ຳເຊໂປນນະ. ການໄປການມາຂອງຄົນທ້ອງຖິ່ນນີ້ກໍຄືທຸກຄົນໄດ້ເຫັນເດີ ໂດຍສະເພາະຄືເດີນທາງໂດຍແພໂດຍເຮືອຢ່າງດຽວ. ແຖວນີ້ມີເຮືອທຸກຄົນ ມີແຕ່ແພ ເຂົາເຈົ້າຕັດເອົາໄມ້ພຸງໄມ້ພາງ ໄມ້ຈາກທຳມະຊາດ ແລ້ວມາມັດຕໍ່ໆກັນສ້າງເປັນແພ. ແລ້ວກະໂຕທີສອງກໍຄືເອົາກະຟຸຍມາເຮັດເປັນແພ ເພື່ອເອົາລົດຈັກເອົາໄປເລີຍເຊີ ທັງຄົນທັງລົດ ທຸກຄົນໄດ້ເດີນທາງໄປໆມາໆ ຂ້າມແມ່ນ້ຳເຊໂປນ ກະແບບນີ້ທຸກມື້ທຸກມື້ທຸກຄົນເອີຍ. ທຸກໆຊົ່ວໂມງຈະມີການໄປການມາແບບນີ້ແຫຼະ ການໄປຕະຫຼາດບໍ ໄປຊື້ເຄື່ອງຊື້ຂອງ ສ່ວນຫຼາຍກະຢູ່ທາງດຳພີ້ນະ ຈະມີຮ້ານຄ້າຂາຍເຄື່ອງ ຂາຍເຂົ້າສານ ຂາຍນ້ຳມັນ ວັດຖຸອຸປະກອນຕ່າງໆ ເພື່ອຊິເອົາໄປດຳລົງຊີວິດຢູ່ເຂດບ້ານຕະໂລຍ ບ້ານປະເຊໂປນ ເບື້ອງນັ້ນຈະມີຫຼາຍບ້ານຢູ່ໃດ໋. ແຕ່ວ່າຂ້ອຍກໍຍັງບໍ່ໄດ້ໄປທົ່ວ ເອົາໄວ້ລອບໜ້າທຸກຄົນ. ລອບນີ້ຂ້ອຍຊິເດີນທາງກັບແລ້ວທຸກຄົນເອີຍ ຂ້ອຍເມືອພຸ້ນແຫຼະ ໄປຜູ້ດຽວເດ້. ໃນມື້ກ່ອນຄິດວ່າຊິຂຶ້ນໄປບ້ານອາວອງທຸກຄົນ. ບ້ານອາວອງນີ້ຢູ່ພູພຸ້ນໃດ໋ ພູໂຕນີ້ແຫຼະ ຈະມີບ້ານຄົນຢູ່ສາມບ້ານຢູ່ຫັ້ນ. ບ້ານອາວອງມັນຈະເປັນຄຸ້ມໜຶ່ງ ຄຸ້ມສອງ ຄຸ້ມສາມ ຄຸ້ມສີ່ ຈະມີຢູ່ສີ່ຄຸ້ມຫັ້ນ. ແຕ່ວ່າຕອນແລງມື້ວານນີ້ຝົນຕົກກ່ອນ ກໍເລີຍບໍ່ໄດ້ຂຶ້ນໄປນະ. ຝົນຕົກ ທາງມັນຈະມື່ນ ທາງມັນຂຶ້ນພູທຸກຄົນ. ຂຶ້ນໄປຮອດແລ້ວກໍຈະມີບ່ອນລົງພູອີກ. ສະນັ້ນ ເວລາເຮົາລົງໄປຮອດບ້ານທີ່ຫຼຸບໆນະ ເຮົາຈະມີຄວາມສາມາດເດີນທາງຂຶ້ນມາໄດ້ ເພາະວ່າທາງມັນມື່ນ. ສາມຄົນເອົາລົດຄັນໜຶ່ງຂຶ້ນຍັງບໍ່ຈະລອດນະ. ສະນັ້ນເອົາໄວ້ໂອກາດໜ້າ ເອົາໄວ້ມື້ເລີດແດດໆ ບ່າວສີຫອມຊິພາທຸກຄົນໄປສຳຜັດວິຖີຊີວິດຂອງພີ່ນ້ອງເຜົ່າກະດູ ຢູ່ທີ່ບ້ານຈອມດອຍອີກເທື່ອໜຶ່ງ. ເອົາ ສຳລັບວິດີໂອນີ້ຂໍໂຈະຊ່ຳນີ້ກ່ອນທຸກຄົນ. ບ່າວສີຫອມຊິຖ່າຍຄລິບເລາະເມືອຕາມທາງພຸ້ນລະ. ຕິດຕາມການເດີນທາງເດີທຸກຄົນເດີ. ຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມນະ.